ບໍ່ມີແນວກິນດອກ. ຫິວເຂົ້າ. ຫິວເຂົ້າແລ້ວ. ເອີ ດຽວນ້ອງວິວມາກໍໄດ້ກິນ. ບອກເພິ່ນລະ ຄັນບໍ່ນານມາກໍນີ້ແຫຼະ ນີ້ແຫຼະ ແຕ່ນີ້ແຫຼະ ຊື້ມາຕົ້ມກິນກ່ອນນະ. ເຮົາມີຂາຍບໍ່? ມີແຕ່ຜູ້ ໄກແທ້ ຜູ້ເວົ້າແລ້ວກໍສົບບັກຍາວເນາະ. ຕະແລງຕະແລງ ວ່າໃສ ເພິ່ນຍັງ ເອົ້າ ນ້ອງນິວແຫຼະ ເພິ່ນຍັງວ່າເຈົ້າປາກແຂງຊື່ໆ ແຕ່ປາກນີ້ເວົ້າວ່າ ເອີ ຮັກແບບອ້າຍນ້ອງຢູ່ ເພິ່ນວ່າ ແຕ່ແທ້ຈິງແລ້ວ ອ່ານໃຈນ້ອງນ້ອຍອອກອີກໄດ໋ ວ່ານ້ອງນ້ອຍນີ້ຮັກບ່າວນິວແບບບ່າວສາວຢູ່ ເພິ່ນວ່າ. ເຂີນບໍ່ ຫຼືເປັນຈັ່ງໃດ? ເພິ່ນເວົ້າຖືກບໍ່? ຈຳນ້ອງວີເດ້. ບໍ່ ນ້ອງວີລຸ້ນໜ້ອຍໜຶ່ງ ນ້ອງວີ ແມ່ນບໍ່? ຈຳດີນ້ອງວີ ຄັກແນ່ ຊົວ. ບໍ່ ນ້ອງນ້ອຍບໍ່ເຂີນປານໃດດອກ ນ້ອງວີບໍ່ເຂີນແຮງ. ວ່ານີ້ກໍຫົວແຖ ຫົວແຖເນາະ. ແມ່ນເລີຍ. ໂອ້ຍ ລາວວ່າບໍ່ແມ່ນແຂນບາບເດ້ ເພິ່ນວ່າ ໄປປ້ຳນ້ອງເຂົາກໍບໍ່ເນາະ ໄລ່ຄຸບເອົາເລີຍລູກເຂົາກໍໄດ້. ເຂົາບໍ່ ເພິ່ນບໍ່ມັກເດ້. ຄຸບເລີຍເນາະ. ຈົ່ມຫຍັງນ້ອງນ້ອຍ? ຈົ່ມຫຍັງວະ? ເປັນຈັ່ງໃດ ໄຫວຢູ່ບໍ່? ເຮັດໃດຄືເລີຍໆ ຫິວເຂົ້າບໍ່? ຢາກກິນເຂົ້າ. ໂອ້ຍເນາະ ນ້ອງນິວຂຶ້ນມາແລ້ວບໍ່? ນ້ອງນິວນີ້ ກາຍຂຶ້ນມາແລ້ວບໍ່? ເອົາ ສະບາຍດີເດີເນາະ. ໂດຍ ໂດຍ ຮະ ພີ່ນ້ອງເອີຍ ພີ່ວ່າຊິຖ້າໃຫ້ມັນຄ່ຳໆກວ່ານີ້ກ່ອນວ່າຊັ້ນ. ຄ່ຳໆກວ່ານີ້ກໍມັນກໍ 5-6 ໂມງພຸ້ນແຫຼະ. ຢ້ານວ່າຜູ້ນັ້ນຂຶ້ນມາ ຜູ້ນີ້ຂຶ້ນມາ ບັດຊິບໍ່ມີເວລາເນາະ ພີ່ນ້ອງເນາະ. ວ່າຊິໃຫ້ນ້ອງນິວເພິ່ນຂຶ້ນມາແຫຼະ ຊື້ອັນໝີ່ມາຕົ້ມຢູ່ ໝໍ້ກໍບໍ່ໄດ້ສົ່ງເພິ່ນເລີຍບໍ່ນ້ອຍ. ວ້າ ໂຫດແທ້ວະ ໝໍ້ກໍບໍ່ສົ່ງເພິ່ນເນາະ. ເພິ່ນບໍ່ຮ້າຍບໍ່? ຮ້າຍຢ່າເພິ່ນແຫຼະ. ນີ້ ຮ້າຍກໍສົມໄປຮູ້ແລ້ວເນາະ. ແມ່ນແລ້ວ ເຮົາໄປຢືມຂອງເພິ່ນເດ້. ນຸ່ງຈັກໂຕເສື້ອມື້ນີ້ນະ? ສອງ. FC ເພິ່ນວ່າ ບໍ່ຕ້າເວົ້າຖືກແລ້ວຊັ້ນ ຂອບໃຈເດີທີ່ບອກນ້ອງເພິ່ນ ໂດຍ ກ່ຽວກັບນຸ່ງເສື້ອຫຼາຍໂຕ ພີ່ນ້ອງເນາະ. ນຸ່ງໄດ້ເພິ່ນວ່າເສື້ອແຂນຍາວນັ້ນ ແຕ່ວ່າບໍ່ໃຫ້ນຸ່ງແບບຫຼາຍໆຊ້ອນນະ ແບບວ່ານັອກກະທັນຫັນໄດ້ເດ້ພີ່ນ້ອງເນາະ. ແບບວ່າ ຈັກຊິວ່າຈັ່ງໃດລະ ແບບມັນອົບເອົ້າແຮງນະເນາະ. ໂດຍ ລົມບໍ່ເຂົ້າເດ້. ເອີ ອາກາດບໍ່ຖ່າຍເທເດ້ ລາງເທື່ອແບບຄວາມດັນເຮົາຂຶ້ນແຮງ ບັດນີ້ວູບເດ້. ແມ່ນແຫຼະ. ຮ້ອນຢູ່ແມ່ນບໍ່? ແຕ່ບັດຍາມເຫື່ອອອກມັນກໍຮູ້ສຶກເຢັນຢູ່ ແຕ່ວ່າມັນລົມບໍ່ເຂົ້າເນາະ. ໂດຍ. ເພິ່ນເວົ້າ ກະຍາມມັນຮ້ອນມັນແດດນັ້ນກະນຸ່ງໄດ້ເສື້ອແຂນຍາວ ແຕ່ວ່າເຮົາບໍ່ຈຳເປັນທີ່ວ່າໃສ່ສອງໂຕສາມໂຕ ແຕ່ນ້ອຍໆຢ້ານລະດັບສາມໂຕພຸ້ນ. ສາມໂຕແຮງສັ່ນ. ນີ້ພີ່ນ້ອງເນາະ ແຂນຍາວສອງ ເສື້ອແບບນີ້ອີກຢູ່ໃນ ໂອ້ຍ ສົ່ງເດ້ ສົ່ງສອງ ສອງ ພໍດີຫ້າໂຕນະ ນຸ່ງ ໂອ້ຍ ໂອໂຫ ເອົາ ພີ່ນ້ອງເອີຍເນາະ ຈັ່ງໃດກໍຂໍກາບທັກທາຍສະບາຍດີເດີ ພີ່ນ້ອງເດີເນາະ ເວົ້າມາເບິດຍືດເບິດຍາວແຫຼະ. ຂອບມຸກຂອບໃຈ FC ເນາະ ທັງຝັ່ງລາວຝັ່ງໄທ ທັງຕ່າງປະເທດນຳ ໂດຍ ທີ່ເຂົ້າມາເບິ່ງມາຊົມ ເປັນກຳລັງແຮງໃຈໃຫ້. ຄລິບນີ້ກໍຊິພານ້ອງນ້ອຍເພິ່ນເກັບຂີ້ເຫຍື້ອຕາມ FC ເພິ່ນທັກທ້ວງມາແຫຼະພີ່ນ້ອງເນາະ. ເລີ່ມແລ້ວນະ ບ່າວຕ້າວ່າຊັ້ນເນາະ. ອີຫຍັງ ບໍ່ມີແນວກິນດອກ. ຫິວເຂົ້າ. ຫິວເຂົ້າແລ້ວ. ເອີ ດຽວນ້ອງນິວມາກໍໄດ້ກິນ. ບອກເພິ່ນລະ ຄັນບໍ່ນານມາກໍນີ້ແຫຼະ ນີ້ແຫຼະ ແຕ່ນີ້ແຫຼະ ຊື້ມາຕົ້ມກິນກ່ອນນະ. ເຮົາມີຂາຍບໍ່? ຜູ້ ມີແຕ່ຜູ້ ໄກແທ້ ຜູ້ ເວົ້າແລ້ວກໍສົບບັກຍາວເນາະ. ຕະແລງຕະແລງ. ແລ່ນບໍ່ ກົກເຊືອກນະ ຫຼືກະປ໋ອງກາບໍ່ ຫຼືວ່າຕາຍລາຍບໍ່ ກັບດາບນະ. ເບິ່ງ ຈຸ່ມເບິ່ງ ແມ່ນບໍ່? ຢູ່ໃສຫົວໜ້າ? ອັນນີ້ ນັ້ນໆ ໄມ້ ເພາະວ່າຂາບໄມ້ບໍ່ນ້ອຍ ນີ້ນະ ນີ້ ຄືບໍ່ມີຫາງບໍ່ນ້ອຍເນາະ. ເອີ ຂາບໄມ້. ເອີ ບັດແນມເບິ່ງນຳກ້ອງນີ້ຂາບໄມ້ ບັດແນມເບິ່ງຊີ້ຄືແບບມີຫາງມີຫຍັງຊີ້ເນາະ. ໂອ້ຍ ອັນນີ້ແຫຼະຕາກໍໄດ້ ເບິ່ງ ໂທເອົາ ມັນຈັ່ງໄວເນາະ. ພໍມາດຽວຊິເອົາເງິນໃຫ້ດອກ. ຊື້ເຂົ້ານະ. ເອົາເຂົ້າບໍ່ ມັນງ່າຍເນາະ. ເອີ ຮະ ຊິໄດ້ກິນຫຼາຍຄົນ. ມັນຊິໄດ້ກິນຫຼາຍຄົນ. ເຂົ້າຫຍັງ? ເຂົ້າກິນນີ້ແຫຼະ. ເຂົ້າກິນ ແມ່ນ. ເຈົ້າມີບໍ່ເຟສລາວ? ບໍ່ ໂທລະສັບອັນນີ້ບໍ່ໄດ້ມີໃຜເລີຍເດ້. ບໍ່ ເຮົາກໍກິນຕັ້ງແຕ່ນັ້ນພຸ້ນເນາະ ບັດນີ້ມັນກໍກິນຄ່ຳແລ້ວ ມັນຄິດຢາກ ແຕ່ປົກກະຕິເຈົ້ານະ ກໍຄິດຢາກ. ເຮົາຍັງບໍ່ໄດ້ກິນເຂົ້າເບິດມື້. ອີ່ຫຼີເດ້ ບາງມື້ກໍຈົນພໍ່ແມ່ເຮົາຮ້າຍແລ້ວຍັງກິນ. ແບບຕອນເຊົ້າມັນບໍ່ຄິດຢາກເລີຍບໍ່ເນາະ ຫຼືເປັນແນວໃດ? ມັນບໍ່ຢາກເລີຍ ຕອນເຊົ້ານີ້ບໍ່ຄິດ ແບບກິນໄປກໍແບບ ຈັກມັນເປັນເວລາກະບຸນທ້ອງອີ່ຫຍັງປະມານນີ້. ຖ້າພໍ່ແມ່ບໍ່ຮ້າຍນະບໍ່ໄດ້ກິນ. ແບບເຮົາຕິດຂະໜົມ ຂະໜົມຕິດອີ່ຫຍັງແລ້ວບາດນີ້. ແລ້ວກໍກິນ ກິນ ກິນໄປຊັ້ນກໍແລ້ວ. ແມ່ນ. ເຂົ້ານີ້ບໍ່ກິນເດີບາງເທື່ອ. ແລ້ວບາດ ຕ້ອງໃຊ້ຂີ່ລົດລະຊີ້ນະ ຂັບລົດ. ເພາະວ່າບ່າວຕ້າກໍບໍ່ໄດ້ສັ່ງຊື້ເຂົ້າຂຶ້ນມາ ແຕ່ເກົ່ານະຫໍ່ມາແຕ່ເຮືອນ. ມາກໍບໍ່ໄດ້ກິນເຂົ້າກັນໄດ໋ ບ່າວຕ້າກໍຕອນເພນນະ. ໂດຍ. ບໍ່ໄດ້ກິນຄືກັນ ກໍເລີຍຢາກ. ແຖວນີ້ມີຂາຍຢູ່ບໍ່? ບໍ່ມີ. ກັນນອກມືດກ່ອນເດ້ເນາະ. ໂອ້ ຢູ່ບໍ່ໄດ້ເດ້ຮອດຄ່ຳ. ຢູ່ບໍ່ໄດ້ຮອດຄ່ຳຕິ? ໂອ້ ຕາຍເດ້. ຕາຍ ຕາຍເດ້. ແລ້ວຜູ້ໃດຂຶ້ນມາກໍຊື້ເຂົ້າມາເດ້. ເຈົ້າ. ນ້ອງນ້ອຍເປັນລົມແລ້ວ. ຈັ່ງຊີ້ ນ້ອງນ້ອຍຊິຕາຍແລ້ວ ບໍ່ໄດ້ກິນເຂົ້າມື້ນີ້. ໂພດໂພ. ໃຫ້ຜູ້ບ່າວແຫຼະຊື້ມາ. ບ່າວໃສ? ເພິ່ນຍັງ ເອົ້າ ນ້ອງນິວແຫຼະ ເພິ່ນຍັງວ່າເຈົ້າປາກແຂງຊື່ໆ ແຕ່ປາກນີ້ເວົ້າວ່າ ຮັກແບບອ້າຍນ້ອງຢູ່ ເພິ່ນວ່າ ແຕ່ແທ້ຈິງແລ້ວ ອ່ານໃຈນ້ອງນ້ອຍອອກອີກໄດ໋ ວ່ານ້ອງນ້ອຍນີ້ຮັກບ່າວນິວແບບບ່າວສາວຢູ່ ເພິ່ນວ່າ. ເຂີນບໍ່ ຫຼືເປັນຈັ່ງໃດ? ເພິ່ນເວົ້າຖືກບໍ່? ບໍ່ ບໍ່ເນາະ. ແຕ່ນ້ອງວີເດ້ ນ້ອງວີລຸ້ນໜ້ອຍໜຶ່ງ ນ້ອງວີ ແມ່ນບໍ່? ຈຳດີນ້ອງວີ ຄັກແນ່ ຊົວ. ບໍ່ ນ້ອງນ້ອຍບໍ່ເຂີນປານໃດດອກ ນ້ອງວີບໍ່ເຂີນແຮງ. ວ່ານີ້ກໍຫົວແຖ ຫົວແຖເນາະ. ແມ່ນເລີຍ. ໂອ້ຍ ລາວວ່າບໍ່ແມ່ນແຂນບາບເດ້ ເພິ່ນວ່າ ໄປປ້ຳນ້ອງເຂົາກໍບໍ່ເນາະ ໄລ່ຄຸບເອົາເລີຍລູກເຂົາກໍໄດ້. ເຂົາບໍ່ ເພິ່ນບໍ່ມັກເດ້. ຄຸບເລີຍເນາະ. ມັນກໍຕ້ອງຄ່ອຍເປັນຄ່ອຍໄປ ນີ້ໂຕລົດຈັກກະຊາກລາກຖູໂລດເພິ່ນ ໂຢ ໄຫວ ໂຢ ວິທີອື່ນກໍແບບຈີບໄປເລີຍ ເຮົາກໍເວົ້າເດີ ມັກທັນທີຈີບໄປເລີຍ ຕ້ອງເຮັດວິທີແບບນີ້ແຫຼະ. ວິທີໃໝ່ບາດນີ້. ແມ່ນແຫຼະ. ເອົາແບບ ເອົ້າ ໄລ່ເນາະ ເອົາແບບວິທີແບບໂຫດໆເລີຍເນາະ. ໂອ້. ແຕ່ວ່ານ້ອງນ້ອຍເປັນຄົນຊາວໄຮ່ຊາວນາເນາະ ຢູ່ປ່ານາດອນວ່າຊັ້ນ. ໂດຍ. ກໍເລີຍແບບບໍ່ກ້າບອກນ້ອງນິວຕົງໆ ວ່ານ້ອງນິວເປັນຄົນຢູ່ໃນເມືອງວ່າຊັ້ນເນາະ. FC ເພິ່ນເມັ້ນມາໄດ້ພີ່ນ້ອງເອີຍ. ໂດຍ. ແທ້ຈິງນ້ອງນ້ອຍກໍ ໂອ້ຍ ໃຈເລິກໆກໍມັກຢູ່ຫັ້ນແຫຼະວ່າຊັ້ນ. ຕົວນີ້ກໍມັນຕ້ອງຖາມຄວາມຮູ້ສຶກເຈົ້າຂອງບໍ່ໄດ້ນີ້ເນາະ ຕອບໃຫ້ບໍ່ໄດ້ໄດ໋ວ່າ. ແຕ່ກໍເຄຍກັນລົງໂຕແລ້ວຕິເນາະ. ລົງແລ້ວ. ໂອ້ ເອົາ ເຮັດຈັ່ງໃດ ໃຈເຢັນໆ ນ້ອງນ້ອຍສົງການນີ້ກໍມີຜູ້ເອົາໄປປອບໃຈເນາະ. ມີຢູ່ບໍ່ນ້ອຍແຕ່ເກົ່າ? ວ່າ ໃນໂທລະສັບນະມີ. ບໍ່ ແບບວ່າແບບພາໄປຫຼິ້ນໄປຫຍັງຍາມສົງການຊີ້ນະ. ບໍ່ເຄີຍ ຍາມສົງການ. ຢ້ານວ່າແບບມາຊ້ອນມາຫຍັງ ເອົາໄປຫຼິ້ນສົງການໂນ່ນນີ້ນັ້ນ ໄປຫຼິ້ນນ້ຳຢູ່ຫັ້ນຢູ່ນີ້ ມັນບໍ່ເຄີຍເນາະ. ບໍ່ເຄີຍ. ເຂົາວ່າໃນໂທລະສັບນີ້ມີ ເຮົາລົມໃນໂທລະສັບ ບໍ່ອຶດຜູ້ບ່າວຜູ້ສາວແມ່ນບໍ່ລະ? ຈັກໃຜຈັກຢາເດ້. ກໍຜູ້ບ່າວເນາະ. ກໍຜູ້ບ່າວເຂົາຍັງມີເມຍ. ເອົາ ບາງເທື່ອເຂົາເວົ້າວ່າບໍ່ທັນມີເມຍຊີ້. ອ້າວ ບໍ່ມີກໍຜູ້ບ່າວເຮົາບໍ່ ເຮົາບໍ່ຢາກຕິ. ເຮົາບໍ່ຈັກ ກໍລົມໄປເລີຍ ຊອຍ ແນວເຂົາເວົ້າ ແນວເຂົາເວົ້າ ຂ້ອຍບໍ່ທັນມີເມຍຕິ. ແມ່ນເລີຍ. ຄືເຮົາຮູ້ເຮົາກໍບໍ່ລົມ ເຮົາບໍ່ຮູ້ເຮົາກໍລົມໄປແລ້ວ ເຮົາບໍ່ໄດ້ຮູ້ເນາະ ເຮົາກໍດຶງສະຖິຕິ. ແຕ່ວ່າມັນກໍບໍ່ມີພິລຸດແດ່ບໍ່ ຄົນມີເມຍຄືບໍ່ມີເມຍ. ມັນກໍ ຜູ້ລາງຄົນເຂົາກໍນຽນໃດ໋ ໃນໂທລະສັບເດ້. ມີຫຼາຍຄົນຢູ່ບໍ່ ເວົ້າຢາກມາຫາມາຫຍັງ ແບບວ່າແບບຄົນແຖວບ້ານເຮົານີ້ ແບບວ່າ ແບບ ຫຼືວ່າບໍ່ມີ ບໍ່ມີແຕ່ FC ທາງຝັ່ງໄທ? ກະມີຫຼາຍຢູ່. ແຕ່ວ່ານ້ອງບໍ່ຄ່ອຍນີ້ເນາະ. ໂດຍ. ສ່ວນຫຼາຍກະຄົນແຖວນີ້ນະພີ່ນ້ອງເນາະ ແຖວວຽງບໍ່ ແຖວປາກເຊບໍ່ ໂນ່ນນີ້ນັ້ນບໍ່ ເພິ່ນກໍແຊັດຖາມຢູ່ໄດ໋ ບ່າວຕ້າຕິດຕໍ່ຫາຜູ້ສາວແຖວສະຫວັນນະເຂດໃຫ້ແດ່ເດີ ວ່າຊັ້ນ. ຢາກໄປສ້າງຄອບສ້າງຄົວຢູ່ເທິງພຸ້ນ ຢາກໄປຮັກແພງຢູ່ເທິງພຸ້ນ ວ່າຊັ້ນ. ໂດຍ. ຖ້າເບິ່ງໂທລະສັບເຄື່ອງນະ ເຮົາຕາຍແລ້ວເດ້ ບັດເຮົາໄປແປງ ບັດ ໂອ້ຍ ກິ້ງໆໆໆ ລັວເລີຍເນາະ. ລັວເລີຍ. ຢ້ານຜູ້ເຈົ້າຂອງໄປແປງນີ້ ໂອ້ ມັນຕ້ອງໄດ້ປະໄວ້ນຳເຂົາເດ້. ແມ່ນ ເຂົາເຈົ້າຊິວ່າ ໂທ້ ບໍ່ທຳມະດາເດີ ເນາະ ລວນເລີຍ ຕັດເລີຍ. ດີເດ້ ແຕ່ເຮົາບໍ່ໄດ້ຕອບນະ ເຮົາບໍ່ໄດ້ຕອບແລ້ວ. ມື້ໜຶ່ງຮອດຢູ່ບໍ່ 10 ຄົນແຊັດມາ? ໂອ້ ບໍ່ນັບ ບໍ່ນັບ. ອໍ ໄອ້ນີ້ແຫຼະ ໄອ້ບ່າວພາໄຊເບິ່ງມື້ນັ້ນ ຈະວ່າ ພ້າ ພິລຶກອີ່ຫຼີລາວອະ. ມື້ດຽວນ້ອຍໆ ບໍ່ໄດ້ເວົ້າບໍ່ໂຕນີ້ ບໍ່ແມ່ນຄອນເທັນບໍ່ໂຕນີ້? ບໍ່ແມ່ນຄອນເທັນໄດ໋ນີ້ໄດ໋ ອີ່ຫຼີໄດ໋. ແຊັດ ແຊັດໂທ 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 ແຕ່ເຮົາກໍບໍ່ໄດ້ຕອບ ມັນກໍແລ້ວບາງຄົນ. ເອີ ນັ້ນໆ ໂທບໍ່ຮັບ ເຂົາເຈົ້າຊິເວົ້າ. ເອີ ບາງຄົນເຮົາກໍລົບຖິ້ມ ລົບຖິ້ມ ລົບຖິ້ມ ລົບຖິ້ມ. ເອົາ ລາງເທື່ອແບບເຂົາເຈົ້າຢາກແຊັດມາແບບໂນ່ນນີ້ນັ້ນ ແລ້ວກໍຢາກໃຫ້ການຊ່ວຍເຫຼືອໂນ່ນນີ້ນັ້ນ ໄດ້ໃສຈັກ ເຮົາກໍເບິ່ງອອກເນາະ. ຜູ້ບ່າວກັບອັນເພິ່ນຢາກຊ່ວຍເຫຼືອ ຜູ້ໃຫຍ່ເພິ່ນຈັ່ງຊີ້ ເຮົາກໍເບິ່ງຢູ່. ຕ່າງກັນຕິ. ແມ່ນເລີຍ. ເອີ ພໍທອງ. ເອີ ດຽວຈັກໜ້ອຍຈະພານ້ອງມິວຂຶ້ນບ່ອນນີ້ ແຕ່ເຈົ້າຢູ່ນີ້ຖ້າ ດຽວອ້າຍຊິແລ່ນໄປຊື້ກໍໄດ້ ຢ້ານວ່ານ້ອງນິວມາບໍ່ພໍເຈົ້າເດ້ ເພາະວ່າເພິ່ນຂັບລົດເພິ່ນບໍ່ຮັບເດ້. ກິນຫຍັງກໍກິນໄປກ່ອນເດີເນາະ ເພາະບໍ່ ມາຕາບໍ່ເຫຼືອກ ຕາບໍ່ເຫຼືອກ ເນາະ. ບໍ່ໄດ້ວ່າເຈົ້າ ອ້າຍກໍຢາກເຫັນ ເນາະ ບັດຕອນເຊົ້າເພິ່ນບໍ່ຢາກນະ. ບໍ່ ຢ້ານຊ່ວງ ຢ້ານຄ່ຳກວ່ານີ້ພຸ້ນເນາະ ເພິ່ນຊິຂຶ້ນມາ ເພິ່ນເຄີຍມັກມາແບບຊ່ວງແບບພູຕາເວັນແດງ ຊ່ວງແລງເນາະ ມັນກໍບໍ່ໄດ້ ໂດຍ. ບັດເຟສນ້ອງນິວຊື່ແນວໃດເດ? ເພາະວ່າກໍບໍ່ຄ່ອຍ ບໍ່ໄດ້ຊ່າງແຊັດຫາກັນຈັກເທື່ອ ແລ້ວກໍເພິ່ນ ເຟສບ່າວນິວບໍ່? ອັນ ຮະ? ເຟສບ່າວນິວສາຍບຸນບໍ່? ບ່າວນິວສາຍບຸນແລ້ວບໍ່? ແມ່ນບໍ່? ຕ້ອງເຂົ້າເບິ່ງໃນຢູທູບເພິ່ນເນາະ. ແມ່ນ ບ່າວນິວສາຍບຸນບໍ່? ເປັນພາສາອັງກິດຈ້ະ. ຕົວໜຶ່ງຫາພາສາລາວ ໜຶ່ງພາສາອັງກິດ. ເອີ ໄດ້ມີຫຼາຍນິວແລ້ວບາດນີ້ພຸ້ນ ມີແຕ່ນິວພຸ້ນ ນິວແຊນແນວກໍມີ ນິວບ້ານເຮົາກໍມີ ນິວຊື່ກໍມີບາດ. ນິວສາຍບຸນນະ. ສາຍບຸນ ແມ່ນບໍ່? ເຄີຍເຫັນນີ້ບໍ່? ໃຜ? ເຂົ້າເບິ່ງນຳອັນນີ້ບໍ່ລີ ແຕ່ຄຸ້ນໆວ່າພາສາອັງກິດນີ້ແຫຼະ. ພາສາອັງກິດກໍແມ່ນ. ແມ່ນບໍ່? ອັນຢູ່ທາງລາວກໍເປັນ ເຮົາມີຢູ່ວ່າໂທລະສັບເຄື່ອງ ເຄື່ອງນັ້ນບໍ່? ແມ່ນ ແຕ່ເຮົາບໍ່ໄດ້ຮັບ. ຮັບຕົວນີ້ ອ້າຍເລື່ອນເຫັນຢູ່ນະ ເພິ່ນວ່າ ອັນເຟສນ້ອງນິວເດ້ ແຕ່ວ່າຄືເກົ່າ ຍັງບໍ່ໄດ້ ຍັງບໍ່ໄດ້ຂໍເປັນເພື່ອນກັນ ມັນກໍເລີຍ ມັນຫາຍາກ ບໍ່ເຫັນ. ແຕ່ນີ້ກໍເວົ້າພື້ນ ຄືເປັນຮ້ານກັບເຂົ້າຈັກຢູ່ໃສ ມັນມີໄດ໋ ບໍ່ເຫັນ ໄກ ແມ່ນໄດ໋ ໄກແທ້ວະ ຄອຍແລ້ວຄອຍອີກ. ໂອ້ ປິ່ນຫຼັງໃສ່ອີກແລ້ວອະ. ຮະ? ປິ່ນຫຼັງໃສ່ອີກແລ້ວ. ຄອຍ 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 ຄອຍອ້າຍ ຄອຍອ້າຍນິວມາ. ໂອ້ຍ ຊິວ່າອີກຫຼາຍ ເປັນຫຍັງເດ້ ບໍ່ເຕັມບໍ່ຈ້ະ. ວ່າຊັ້ນແຫຼະ ວ່າຊັ້ນແຫຼະ. ໂອ້ຍ ຕາຍແລ້ວ ຢູ່ ເຈົ້າວ່າເປັນຫຍັງເດ້ ເປັນຫຍັງໜັກບໍ່ນໍ? ອັນແຕ່ຊິເປັນກໍເປັນເນາະ. ເພິ່ນວ່າເກັບຂີ້ເຫຍື້ອແດ່ເດີ ວ່າຊັ້ນ ມັນຮົກແລ້ວ ວ່າຊັ້ນ. ບໍ່ມີກັບໃຜທີ່ເກັບໃສ່ ເກັບໄດ້ຢູ່ ບໍ່ມີກັບໃຜເກັບ ເອົາເກັບແລ້ວຕ້ອງໄດ້ຈູດ ແລ້ວກໍບໍ່ຈູດມັນກໍສະຄືເກົ່າ. ແມ່ນແຫຼະ ສະຄືເກົ່າ. ແລ້ວ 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 ພີ່ນ້ອງເນາະ ຈະເປັນໃດບໍ່ຕາບໍ່ສ້າງໄດ້ເຮັດ ຊື່ອັນວ່າ ສ້າງຊ່ອງຢູທູບເພິ່ນນັ້ນແຫຼະ ບ່າວນິວບໍ່? ບ່າວນິວສາຍບຸນບໍ່? ເບິ່ງ ເຮົາເບິ່ງໂທລະສັບເຮົາກໍໄດ້ເນາະ ຫິວເຂົ້າ ເຂົ້າຫິວ ກໍຊິເຫັນໄດ໋. ເອົາ ລອງເບິ່ງ ເບິ່ງເນາະ ແລ້ວພີ່ນ້ອງເນາະ ເກັບກະປຸກກະປ໋ອງນຳນີ້ແຫຼະ ມາຝາກນຳນີ້ແຫຼະ ເພິ່ນວ່າມັນຈັ່ງສະອາດງາມຕາ ວ່າຊັ້ນ. ໂດຍ ຢາກສາດີ ສັນຍານກໍບໍ່ແຮງ. ກິນບໍ່ມີບໍ່ເຫັນ ສັນຍານກໍ ເອີ້ນວ່າບ່າວນິວແຊນແນວຈັກ ແມ່ນບໍ່? ບໍ່ແມ່ນບໍ່? ເຮັດແລ້ວ. ຍົກມືປູຢູ່ ຍົກມືທະລີຢູ່. ນິວແຊນແນວໃດ ນິວແຊນແນວບໍ່? ແລ້ວກໍນິວສາຍບຸນ ແລ້ວກໍນິວສາຍຫຼ້າ ສາຍບຸນ. ໂອ້ຍ ຊື່ເຟສກໍໄດ້ ຫຼາຍກໍດອກເດ. ບ່າວນິວແຊນແນວ ເອົາ ລອງເບິ່ງຊັ້ນ ນ້ອງນ້ອຍ. ລະວັງ ລະວັງ. ຫຶ? ບ່າວນິວ ບໍ່ໄດ້ອອກມາໃດ ຖ້າມັນບໍ່ເຄີຍເປັນເພື່ອນກັນ. ບ່າວນິວແຊນແນວ ຄັບ ນິວແຊນແນວ ແຊນແນວ. ບ່າວທ້າວ ບ່າວທິວ ໂອ້ຍ ຍັງບ່າວທ້າວ ອັນນັ້ນ ຍັງບໍ່ໄດ້ເປັນເພື່ອນກັນບາດນີ້. ແມ່ນແຫຼະ. ທາງເຟສທາງຫຍັງຜູ້ໃດ ມັນຕິດຕໍ່ຫາກັນບໍ່ໄດ້ ພີ່ນ້ອງເອີຍ. ອົດ ນ້ອງນ້ອຍ ອົດ. ໂທຫານ້ອງບີ້ກໍບໍ່ຮັບ ເພາະວ່າມັນ 3 ໂມງແລ້ວ ຫິວແລ້ວບາດນີ້. ຊ່ວງພຸ້ນບໍ່ຫິວປານໃດ. ເບິ່ງໂທອີກບາດໜຶ່ງ ຢ້ານວ່າກຳລັງຂັບລົດຂຶ້ນມາ. ບັດເຄື່ອງນີ້ບໍ່ ອັນວ່າເວົ້າວ່າແບັດບໍ່ດີນະ. ແມ່ນຫຍັງ ອັນນີ້ຕົກຂີ້ແດງນີ້ເດ້. ຮະ? ຕົກຂີ້ແດງເລີຍ. ບັດອັນພາວເວີແບັງກໍບໍ່ດີອີກ. ບໍ່ ພາວເວີແບັງຢູ່ໄປຖືມາ ອັນໜັກ. ໃຊ່ ໂອ້ ຫາຍາກຫາຊາແທ້. ເດໆ ນີ້ ນີ້ ໂທແຫຼະ ວ່າ ໂທເລີຍ ຈະເປັນເພື່ອນນະ ດຽວອ້າຍຊິເວົ້າດອກ. ໂທເບິ່ງ ນ້ອຍຮູ້ ເພິ່ນຊິວ່າ ໂອ້ ເປັນຫຍັງເດ້ ຟ້າຊິຮ້ອງ ຝົນຊິຕົກບໍ່ ນ້ອງນ້ອຍໂທມາຫາ. ບໍ່ແມ່ນນະ. ບໍ່ແມ່ນບໍ່? ກໍຄືເກົ່າ ຍັງບໍ່ໄດ້ຮັບເພື່ອນ. ຍັງບໍ່ໄດ້ຮັບເພື່ອນແມ່ນບໍ່? ຮະ ເຂົ້າກໍບໍ່ໄດ້. ສ່ວນຫຼາຍເຫັນແຕ່ເພຈນະພີ່ນ້ອງເນາະ ມັນແບບບໍ່ໄດ້ເປັນເພື່ອນກັນ. ເຈີຢູ່ແລ້ວ. ເຢ້ ນີ້ຮັບກໍໄດ້. ເພິ່ນຮັບແລ້ວ. ອ້າວ ໃຜທັນຮັບ ແລ້ວ ສົ່ງຄຳຂໍໄປ. ນັ້ນນະ. ນ້ອງນ້ອຍກໍໃຈຂາດແລ້ວ. ໃຊ່ ໃຊ່. 4 ໂມງ 30 ແລ້ວ ຕາເວັນຍັງເຕີງເຢິງຢູ່. ມີແຕ່ເທິງຟ້າບໍ່? ໝໍ້ກໍມີຢູ່ພີ່ນ້ອງເນາະ ບໍ່ມີແຕ່ກະໄຟຄືເກົ່າແຫຼະ. ຊື້ມີມາກໍໄດ້. ບັດທາງຂຶ້ນໄປນີ້ບໍ່ໄດ້ມີຮ້ານແບບຂາຍໂນ່ນນີ້ນັ້ນບໍ່? ຢູ່ໃສ? ທາງຂຶ້ນໄປ ຈັກ ເຫັນວ່າແຖວໝູ່ບ້ານເຮົາໄປຊື້ນີ້ ບໍ່ມີດອກ. ບໍ່ມີບໍ່? ບໍ່ມີ. ແລ້ວເຮົາໄປລົງເຫັນມັນກໍທາງເມືອພຸ້ນເນາະ. ແມ່ນເລີຍ. ແຕ່ວ່າບ່າວນິວແຄ່ແນ່ລາວບໍ່ທັນຂຶ້ນມາ ງ່າຍ. ບໍ່ຮັບ ບໍ່ຮັບ. ໃຊ່ ນີ້ສຽງລົດນ້ອງນິວເດີ. ບໍ່ແມ່ນ ບໍ່ແມ່ນ ລົດທີ່ ວ່າເຫັນແຊັດຊິມາຖາມຫັ້ນນະວ່າ ນ້ອງນ້ອຍຢູ່ເດີ່ນໃໝ່ບໍ່ວ່າຊັ້ນ. ອັນນີ້ເພິ່ນແຊັດມາທາງບ່າວບີ້ ບ່າວບີ້ແຊັດມານະ ອັນຢູ່ເດີ່ນໃໝ່ແຫຼະ ດຽວຊິເຂົ້າໄປຫາເດີ ເພິ່ນວ່ານະ. ໂດຍ. ນີ້ບໍ່? ບໍ່ແມ່ນເນາະ ແລ່ນໄວເນາະ ເຂົ້າມາຫາເລີຍ ໃຫ້ຊື້ອາຫານມາກິນເຂົ້າມາ ດຽວຊິເອົາເງິນໃຫ້ດອກພີ່ນ້ອງເນາະ. ເພາະຕາວ່າເຂົ້າມາແຕ່ເຊົ້າພຸ້ນ ບັດຍັງບໍ່ຢາກ ບໍ່ໄດ້ຊື້ບາດ ແລ້ວບາດຢາກ ເວົ້າຫຼາຍເລື່ອງນະ ຈົກແຕ່ບໍ່ລົດ ລົດຢາກຫາຈີ່ກະໂປງກະປອມກິນ ເນາະ ຄືນກະປອມເລີຍ ໄປຫາຈັບໃຫຍ່ຊິເນາະ ເວົ້າຄືນຈັບງ່າຍເນາະ. ໂອ້ຍ ຢາກກິນເຂົ້ານີ້ ເຂົ້າຮອດຄົນກໍໄດ້ເນາະ. ຮະ? ຢາກກິນເຂົ້າ ບໍ່ດອກ ບໍ່ຢ້ານແທ້. ເອົາອີ່ຫຼີ ຄວາມເຮົາຢາກແລ້ວແບບມັນສັ່ນມັນເຊັດເດ້ ໝູ່ມາກວນນີ້ກໍແບບ ໂອ້ຍ ໂອ້ຍ ແລ້ວວ່າຊິໃຊ້ເກັບຂີ້ເຫຍື້ອ ບໍ່ກ້າໃຊ້ເດ້. ດ້ດອກ ເວົ້າໄດ້ກໍໄດ້. ເອົ້າ ອີນີ້ອ້າຍລອງແມ້ ຢາກກິນເຂົ້ານີ້ແບບບໍ່ມາກວນຈັ່ງຊີ້. ໂອ້ ອ້າຍວ່າແຮງເຈົ້າຊິເບິດແຮງຊີ້ນະ. ວ່າ ອ້າຍໄດ້ຍິນຢູ່ນິທານເພິ່ນວ່າ ຄວາມຫິວເຂົ້າແຮງໆນີ້ວ່າຊັ້ນ ຜູ້ໃດມາກວນໃຈນີ້ ຂ້າຖິ້ມກໍໄດ້ວ່າຊັ້ນ. ແມ່ນແຫຼະ. ໂອ້ຍ ແຕ່ບັດພໍລາວໄດ້ກິນເຂົ້າແລ້ວ ບາດໂຈນເພິ່ນກໍຖ້າໃຫ້ອັນລາວຜູ້ເວົ້ານະກິນເຂົ້າອີ່ມກ່ອນ. ຂອງບໍ່ພາໄປ ອັນຕອນລາວອັນໃຈຮ້າຍນະ ເພິ່ນຢ້ານລາວຂ້າຖິ້ມເດ້. ແມ່ນແຫຼະ. ເພິ່ນກໍປ່ອຍໃຫ້ລາວກິນເຂົ້າແລ້ວ ກິນເຂົ້າແລ້ວກໍອີ່ມແລ້ວ ລາວບັດປ່ຽນຄຳເວົ້າໃໝ່ແລ້ວບາດນ້ອງນ້ອຍເອີຍ. ລາວວ່າ ປາດໂທ້ເນາະ ກິນເຂົ້າແລ້ວໄດ້ເຫື່ອໄດ້ແຮງແລ້ວ ຜູ້ໃດມາຂວາງໜ້າກໍບໍ່ຢ້ານລະບາດນີ້. ແມ່ນແຫຼະ. ເອີ ຕີຊິເບິດ ປົບເອົາຊື່ໂຈນນະ ເພິ່ນຢ້ານເນາະ. ເອີ ຕອນລາວຫິວເຂົ້າ ລາວວ່າ ປາດໂທ້ ອາລົມບໍ່ດີ ໃຈຮ້າຍ ຜູ້ໃດມາກໍແມ່ນຕີຖິ້ມຄືເຈົ້າເວົ້ານະ. ແມ່ນແຫຼະ. ໂດຍ ຫິວເນາະ. ບັດລາວໄດ້ກິນເຂົ້າໃໝ່ ບັດລາວໄດ້ກິນເຂົ້າອີ່ມ ລາວປ່ຽນຄຳເວົ້າ ບາດລາວວ່າ ຊັ້ນຜູ້ໃດມາຂວາງໜ້າກໍບໍ່ຢ້ານ ລາວມີເຫື່ອມີແຮງແຫຼະ. ໂດຍ ປົບເອົາຊື່ໂຈນນະ ບໍ່ກ້າປົ້ນລາວ. ນີ້ກັນແຫຼະ ກົນອຸບາຍເນາະ ພີ່ນ້ອງເນາະ ເລ່ຫຼ່ຽມ. ເອົາ ມີແຕ່ວ່າຈັ່ງຊັ້ນ ກິນໝີ່ກິນຫຍັງໄປຖ້າເດີຊັ້ນເນາະ. ໂດຍ. ໝີ່ກໍກິນຖ້າໄດ້ຕິເນາະ. ໄດ້ ໄດ້ ໄດ້ຢູ່ເນາະ. ແຕ່ໝີ່ແຕ່ຊິໄປຊື້ໄດ້ຢູ່ ໄຟເຮົາເດ້ຊະ. ຜູ້ໃດ ເອົາຜູ້ໃດ. ໄຟກໍຄ່ອຍຕິດໂທ ດຽວຢືມຊື້ຊີ້ນຳເພິ່ນແດ່ເນາະ ກ່ອນເນາະ. ແມ່ນ. ຢ້ານວ່າເຜື່ອນີ້ໄດ໋ ແຕ່ວ່າເຂົານ້ອງນິວບໍ່ມາດີນະ ເອີ ບໍ່ຍາກດອກພີ່ນ້ອງເນາະ ເຮົາແລ່ນອອກໄປເລີຍກໍໄດ້. ອັນນີ້ຍັງມີໝູ່ຄູ່ຍັງຊິມາຢູ່ ເຮົາກໍຫາກິນໄປກ່ອນ. ຈັ່ງຊັ້ນຄລິບຕໍ່ໄປຍັງເກັບເນາະ ຂີ້ເຫຍື້ອເນາະ. ຄລິບນີ້ຢ້ານເຈົ້າຂ້າຖິ້ມອ້າຍກໍໄດ້ ອາລົມບໍ່ດີເນາະ. ແມ່ນແຫຼະ. ຄລິບຕໍ່ໄປກ່ອນພີ່ນ້ອງ ດຽວໄປຫາຊື້ແນວມາກິນ ຫິວເຂົ້າກໍໄດ້ ບໍ່ໄຫວແລ້ວ. ຮຸບເຂົ້າ ຮຸບເຂົ້າ ຫ່ຽວເຂົ້າ ຫ່ຽວເຂົ້າ. ຫິວເນາະ. ໂຢ ກະຄືວ່າແຫຼະພີ່ນ້ອງເນາະ. ຄືເວົ້າເລື່ອງເຮືອນນ້ອງນ້ອຍເພິ່ນນີ້ກະຫຼາຍຄົນຢູ່ຖາມ ເປັນຈັ່ງໃດເຮືອນນ້ອງນ້ອຍເນາະ ຊິດຳເນີນການຕໍ່ມື້ໃດວ່າຊັ້ນ. ຄືບ່າວຕ້າກໍບໍ່ທັນມີງົບພີ່ນ້ອງເນາະ ແລ້ວກໍໄດ້ຍິນເຂົາ ອ້າຍເພິ່ນລົມກັນກັບນ້ອງນ້ອຍ ລົມກັນໃນເລື່ອງເຮືອນນີ້ແມ່ນແຕ່ຍັງບໍ່ພໍເນາະນ້ອຍເນາະ. ໂດຍ. ແຕ່ວ່າງົບນະມີແຕ່ງົບຟັງເບິ່ງອາການນ້ອງເພິ່ນນີ້ ແຕ່ວ່ານ້ອງເພິ່ນບໍ່ເຈັບບໍ່ເປັນອີ່ຫຍັງແລ້ວ ກໍຈັ່ງຊິເວົ້າເລື່ອງເຮືອນນະ. ໂດຍ ແມ່ນໆ. ລວມໆກັນແລ້ວຮອດບໍ່ໝື່ນ ກະວ່າ ແບບໃດໝື່ນ? ເອົາ 10,000 10,000 ບາດ. ລວມແບບ ເອົາ ລວມແບບເງິນທີ່ວ່າມີຕອນນີ້ນະ. ນຳບ່າວຊາຍໝື່ນກວ່າໆ. ເອົາ ນຳບ່າວຕູນນະ 6 ລ້ານ. 6 ລ້ານ. ນຳບ່າວນິວ 100,000. 6 ລ້ານກັບໝື່ນແລ້ວ ໂດຍ ຕີເປັນເກືອບໝື່ນແລ້ວ. ໂດຍ ແລ້ວກໍນຳບ່າວບັດໄຊມີໝື່ນກວ່າໆ ນຳບ່າວຕູນ 6 ລ້ານ ນຳບ່າວນິວ 1,000. 1,000 ຕີໄປຊະ 20,000 ໜ້ອຍໜຶ່ງພີ່ນ້ອງເນາະ. ໂດຍ. 20,000 ກັບປາຍໆ ແລ້ວຈະວ່າມັນກໍ 20,000 ກວ່າໆແຫຼະ. ໂດຍ. ກໍຊິໄດ້ຢູ່ ບລັອກແບັກມານຳນີ້ແຫຼະພີ່ນ້ອງເນາະ. ໂດຍ. ເຕີມໂຄງຫຼັງຄານີ້ບໍ່ຈຸກດອກພີ່ນ້ອງເນາະ ບໍ່ຈຸກ. ໂດຍ. ສົມມຸດວ່າຊ່າງເພິ່ນໄລ່ເອົາຕາມຕົ້ນເສົານີ້ກໍເກົ້າຕົ້ນເນາະນ້ອງເນາະ. ໂດຍ. ເກົ້າຕົ້ນເຫາະ ເຮັດນັ້ນ. ແມ່ນແຫຼະ. ເກົ້າຕົ້ນກໍ 9,000 ແຕ່ວ່າເພິ່ນໄລ່ຕາມຕົ້ນເສົາ ຂຶ້ນໂຄງຫຼັງຄາ 9,000 ແຕ່ວ່າອ້າຍວ່າ ໂອ້ຍ ເພິ່ນວ່າຊິເຮັດຫຼັງຄາກ່ອນເດ້. ເອີ ກໍແມ່ນ ມັນຈັ່ງ ເຮົາຈັ່ງໄດ້ຊົນເດ້ ມັນ ໄດ້ຊົນໄດ້ເຊົາ ຈະມີງົບເອົາຟືນເອົາໄຟລົງໄປ ມັນກໍເອົາເຂົ້າຊົນຢູ່. ປາດໂທ້ ງົບໄຟລາຄາເທົ່າໃດ ເຈົ້າແມ່ນເປັນແສນສອງແສນພຸ້ນບໍ່? ບໍ່ ແຕ່ວ່າເຈົ້າດຶງເຈົ້າເຈາະແບບຊີ້ນັ້ນ ອັນນີ້ມັນມີຕາຂ່າຍຄົນດຶງແບບ ມັນມີອັນໝໍ້ແປງແລ້ວລະວະ ແມ່ນນີ້ຕາຂ່າຍຕົວຕ່ຳເນາະ ມີແຫຼະ ນີ້ເຈົ້າດຶງເຈົ້າເຈາະລົງມາຊີ້ນະ ບໍ່ເກີນໝື່ນປາຍດອກໄປ ໝື່ນປາຍ 20,000. ແບບໃດລະຂໍນະມັນ? ຮະ? ແບບໃດ? ແບບອັນນັ້ນບໍ່? ເອີ ນີ້ໂຕອັນສາຍ ພວກສາຍໂຕຕ່ຳໆນີ້ແມ່ນແຫຼະ ເພິ່ນດຶງຈາກ ມັນເພິ່ນມີໝໍ້ແປງດຶງແລ້ວ ແບບຊີ້ນະ ແຕ່ວ່າໄຟເສັ້ນຫຼັກເສັ້ນໃຫຍ່ເສັ້ນ ມັນຈະຢູ່ເທິງ ເອີ ຢູ່ເທິງສາມສາຍນັ້ນ ແມ່ນຫ້າມແຕະຕົວນັ້ນ. ໂດຍ. ຕ້ອງມີໝໍ້ແປງໄຟໃຫຍ່ ຫຼືວ່າກົງເຕີໄຟໃຫຍ່ໆນັ້ນສາກ່ອນ ແຕ່ວ່າໂຕເສັ້ນພວກລຸ່ມນີ້ມີແລ້ວ. ແມ່ນແຫຼະ. ເຂົາເຈົ້າດຶງແລ້ວ ກໍມີຢູ່ ຄືສາວຕ້າລາວກໍຕ້ອງໄດ້ມາຊື້ເອົາຢູ່ນຳໂຮງສີພີ້ ພີ່ນ້ອງເນາະ ເຂົ້າໄຟກໍ 30,000 ກວ່າແຫຼະ ບັດຊື້ຟືນຊື້ໄຟ ພີ່ນ້ອງເນາະ ແພງໄດ໋ຄ່າໄຟ ແຕ່ວ່າຄືມັນໄລຍະເຈາະຊີ້ ເຂົາເຈົ້າກໍເອົາບໍ່ແພງ. ໂດຍ. ນຳເຮືອນບ່າວຕ້າກໍ ເຂົາເຈົ້າຢາກໄດ້ກໍປະມານ 13,000 14,000 ນີ້ແຫຼະ ພີ່ນ້ອງເນາະ ເຂົ້າໄຟນະ. ແຕ່ວ່າຍັງບໍ່ມີເງິນເຂົ້າມັນນັ້ນກໍໄດ້. ໂດຍ. ໄປຊະພີ່ນ້ອງເອີຍເນາະ ເວົ້າຫຼາຍຢ່າຫ່າງ ມັນຊິຄ່ຳເຂົ້າ ຄ່ຳເຂົ້າ ນ້ອງນ້ອຍເພິ່ນຊິບໍ່ໄດ້ກິນເຂົ້າຊະແລ້ວເນາະ. ພໍດີລະທ່ານບ່າວນິວມາກໍເຮັດຄລິບຕໍ່ກັນເລີຍເນາະ ແຕ່ວ່ານີ້ກໍໄດ້ ດຽວລ້າງໝໍ້ລ້າງຫຍັງຖ້າອ້າຍເດີ ອ້າຍເດີ ໂດຍ ໄປຊື້ກ່ອນຄາວດຽວເນາະ. ເອົາ ໂອເຄ ຊັ້ນເນາະ ເອົາ ສະບາຍດີ ສະບາຍດີເດີ ເພີ່ມພະລັງກ່ອນໄດ້ ຈັ່ງເກັບຂີ້ເຫຍື້ອກັນເນາະ. ແມ່ນແຫຼະ ນ້ອງນ້ອຍເພິ່ນອາລົມບໍ່ດີຢູ່ ຄອດເພິ່ນໄລ່ທຸບເຮັດໄດ້ໃດ. ມາເນາະ ໂອ້ຍ ເພາະວ່າເພິ່ນວ່າ ໂອ້ຍ ຜູ້ໃດມາກວນນີ້ ຈັດການເອົາໄດ໋ ເຈົ້າຫິວເຂົ້າຈັ່ງຊີ້ວ່າຊັ້ນ. ຟ້າວກ່ອນຊະພີ່ນ້ອງ ຟ້າວໄປຫາຊື້ກ່ອນ. ເອົາ ສະບາຍດີພີ່ນ້ອງ ບາຍບາຍ.